ເອົາ ມາແຕ່ໄຮ່ແລ້ວຍັງບໍ່ໄດ້ພັກຜ່ອນ ຍັງບໍ່ທັນອາບນ້ຳເດ້. ຕັດແນວພັນມັນຕົ້ນ ຍັງເວັ້ນຢູ່ເນາະ ໜຶ່ງເປືອງເນາະ. ໂອ້ ຢູ່ບ້ານເຮົາຍັງບໍ່ໄດ້ມີອາບັງໄດ໋ ບ້ານເຮົາໄດ໋. ໂອ້ໂຫ ໜໍ່ໄມ້ ອັນນີ້ໜໍ່ໄມ້ ໜໍ່ໄມ້ພາຍປ່າ. ນີ້ນ້ຳສ້າງເພິ່ນ ນ້ຳສ້າງໂບລານ. ໂອ້ ສະແລດເດີກະໝໍ້ໃນເຮີມ. ໂອ້ ອັນຈ້າເຕະກະເດິກເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ດິນແດນແຫ່ງຊົນນະບົດ. ມື້ນີ້ບ່າວສີຫອມມາຮອດແລ້ວ ບ້ານນາທຸກຄົນ ບ້ານນາຕາແສງຜາບັງຈຽງຕູບ ເມືອງເຊໂປນ ແຂວງສະຫວັນນະເຂດໄດ໋. ມີຊື່ຕາແສງໃໝ່ທຸກຄົນ ຕະກີ້ເຂົາເອີ້ນວ່າຈຸດສຸມຈຽງຕູບ ແຕ່ປັດຈຸບັນນີ້ເປັນຕາແສງຜາບັງຈຽງຕູບ. ຕາແສງກໍຄືຕຳບົນນະ ເປັນກຸ່ມເຂດບໍລິການຂອງສາຍປົກຄອງເພິ່ນ. ມື້ນີ້ມາຕາມຕິດວິຖີຊີວິດຂອງພໍ່ແມ່ພີ່ນ້ອງເຮົາຕາມເຄີຍ. ບັນຍາກາດຍາມແລງໆ ມື້ນີ້ 16 ໂມງ 30 ນາທີ ທຸກຄົນ ເຮົາມາເຈີກັນຄືເກົ່ານະ. ຈຸດປະສົງເຮົາຊິເດີນທາງເຂົ້າໄປໝູ່ບ້ານລຶກລັບແຫ່ງໜຶ່ງນະ ທີ່ນອນຢູ່ໃນເຂດຕາແສງຜາບັງຈຽງຕູບນັ້ນແຫຼະ. ມີໄຟຟ້າໃຊ້ ແລ້ວກະມີສັນຍານໂທລະສັບນະ. ຊາວບ້ານນີ້ໃຊ້ຊີວິດແບບດັ້ງເດີມ ດັ້ງເດີມ ອາໄສຢູ່ກັບທຳມະຊາດທຸກຄົນເອີຍ ລ້ຽງໝູ ລ້ຽງເປັດ ລ້ຽງໄກ່ນະ. ເຮົາຊິພາໄປເບິ່ງບັນຍາກາດຍາມແລງໆຢູ່ບ້ານໂຕນັ້ນລະນະ. ສັນຍານໂທລະສັບກໍມີ ຕັດຂາດຈາກໂລກພາຍນອກກໍວ່າແມ່ນ ແຕ່ວ່າເສັ້ນທາງເຮົາໄປນີ້ກໍປະມານ 4 ຫຼັກທຸກຄົນ ມີໄກດອກ. ແຕ່ວ່າລະຫວ່າງການເດີນທາງ ພຸ້ນ ເຫັນບໍ່ ຜືນໄຮ່ຂອງຊາວບ້ານນີ້ ໂອ້ໂຫ ເຕັມໄປດ້ວຍພາບທຳມະຊາດທີ່ງົດງາມທຸກຄົນ. ໂອ້ ເຮັດໄຮ່ຢູ່ພີ້ປີນີ້ເນາະ. ໂອ້ ໂຕນີ້ນີ້ຄັກເນາະ ໂຕນີ້ເນາະ. ຊື້ເປັນກິໂລບໍ່ໂຕນີ້? ເປັນກໍເລີຍເນາະ. ອໍ ເຂົາເຈົ້າເອົາມາເຮັດ ໜຶ່ງມາລະປ້ອງກັນແບ້ ສອງ ໂງ່ຄວາຍ ເປັດໄກ່ ມີເຮືອນເຮົາມານີ້ໄດ໋. ກະຊອຍໄດ້ຢູ່ໄລຍະປີໜຶ່ງເນາະ ສ່ຳນັ້ນແຫຼະ. ເຮັດລະໂຄຖີ່ໆໄດ້ 2 ປີ. ອໍ ຊິເລີ ຄາເລີ ຫາຍໂຕທັງເລີ ພຸ້ນເລີຍເນາະ. ປາດໂທ້ ຈັກຄົນເຮັດເສຍຫຍ້ານີ້? ສາມຄົນ. ສາມຄົນ ກັບເມຍກັບລູກ. ໂອ້ ພຸ້ນໃດ໋ ກົ້ມໆເງີຍໆຢູ່ພຸ້ນໃດ໋ ຜູ້. ອໍ ເອົາ ອັນນີ້ຄືອາຊີບຫຼັກໆຂອງຊາວບ້ານເພິ່ນນີ້ລະ ປູກໄມ້ວິກເທື່ອເລີຍເນາະ. ອໍ ເຂົາເຈົ້າເອົາເບ້ມາເຮີບໍ່? ຊື້ເອົາບໍ່? ອໍ ບັດໃຫຍ່ລະຂາຍໃຫ້ເຂົາ ຂາຍໃຫ້ບໍລິສັດຄືເກົ່າ. ເຂົາໄລ່ຄ່າບົວລະບັດຮັກສາເຮົາເນາະ. ເຂົາໄລ່ເປັນຕົ້ນເຮີບໍ່? ຕົ້ນໜຶ່ງເທົ່າໃດ? ຕົ້ນໜຶ່ງ 2000. ສົມມຸດມັນໃຫຍ່ໝົດແລ້ວກໍໄລ່ຕາມນັ້ນແຫຼະເນາະ. ເອົາ ມີຄ່າບູລະນະຮັກສາຕົ້ນໄມ້ບິກນີ້ ຕົ້ນໜຶ່ງ 2000 ກີບ. ຫຼັງຈາກມັນເຍີແລ້ວ ເຮົາຕ້ອງໄດ້ຂາຍໃຫ້ບໍລິສັດຄືເກົ່ານະ. ອັນນີ້ກະເພື່ອມີເຮີພື້ນທີ່ນີ້ເປົ່າວ່າງນະ. ແຕ່ວ່າເຮົາຊິຖາງໄຮ່ຄືເກົ່າມີໄດ້ແລ້ວ ມັນກໍຕ້ອງກາຍເປັນສວນໄມ້ອຸດສາຫະກຳ ກາຍເປັນສວນໄມ້ວິກ ແລ້ວກໍຂາຍເຮົາບໍລິສັດ ໂຮງຈັກໂຮງງານ ເພື່ອເອົາໄປຜະລິດເຈ້. ເຈ້ເອົາໄປຫຍັງ? ເຈ້ກໍເອົາໄປເພື່ອເຮີລູກເຮີຫຼານເຮົາ ຂາຍສູ່ຕະຫຼາດຄືເກົ່າທຸກຄົນ. ເຮີລູກເຮີຫຼານເຮົາຂຽນຢູ່ໃນໂຮງຮຽນຕ່າງໆ ສະຖານທີ່ການສຶກສາຕ່າງໆ. ຜູ້ ສູງອີ່ຫຼີໃດ໋ ຜູ້ ຢູ່ເທິງຈະເປັນກ້ອນຫີນ ຍາວຢຽດ ປູດ ຢູ່ພຸ້ນນີ້ ຢູ່ພຸ້ນນີ້ກໍເຈົ້າໜຶ່ງບໍ່ເຮີຍ? ໂອ້ ຫຼາຍເຈົ້າເນາະ. ຜູ້ ຍາວໆໄປຈົນຮອດບ້ານນາເລີຍເດີ ຜູ້ໜ່ວຍນີ້ເນາະ. ໂອ້ ເອົາ ໄປ ບາດນີ້ເຮົາຊິໄດ້ເດີນທາງທຸກຄົນເອີຍ. ໂອ້ ມຸ່ງໜ້າໄປພຸ້ນລະ ເຂົ້າສູ່ ຊິໄປບ້ານວັງໂມງ. ເອົາ ໃນການເດີນທາງໄປບ້ານວັງໂມງກໍມີເຄີມີໄກໄປເລີຍທຸກຄົນ ພໍໄປພໍມາຢູ່ ຢູ່ໃນໄລຍະທາງ 4 ຫຼັກເທົ່ານັ້ນນະ ແຕ່ເຕັມໄປດ້ວຍພາບທຳມະຊາດທີ່ງົດງາມ. ໜ້າຜາຕັ້ງໂຈໂກ້ຢູ່ນີ້ ໂອ້ ປະດັບຄວາມງາມໃຫ້ໝູ່ບ້ານທຸກຄົນ. ຊົນນະບົດແຫ່ງນີ້ເຕັມໄປດ້ວຍຄວາມງາມ. ຊາວບ້ານກຳລັງມາແຕ່ເສຍຫຍ້າໄຮ່ເດ້ນີ້. ຢູ່ແຕ່ຕາບັດ. ອໍ ເອົາ ເສັ້ນທາງທຸກຄົນ ແບບນີ້ລະ ກິນລົມຊົມວິວໄປນຳ ທຳມະຊາດນີ້ ໂອ້ໂຫ ນີ້ ເລາະຕາມຊາດເຊບັງເຫງເດີນີ້ເດີ ລ່ອງແມ່ນ້ຳເຊບັງເຫງ ທີ່ທຸກຄົນຫຼາຍໆຄົນກໍໜ້າຈະຮູ້ຈັກຄຸ້ນເຄີຍກັບແມ່ນ້ຳສາຍນີ້ ເປັນແມ່ນ້ຳທີ່ໄຫຼມາຈາກປະເທດຫວຽດນາມນະ. ສາຍພູນີ້ຍາວຢຽດມາຕັ້ງແຕ່ພຸ້ນແຫຼະ ບ່ອນສົມລູ ຈົນມາຮອດພີ້ເລີຍ ຮອດພຸ້ນແຫຼະ ຮອດຜາບັງ ລົງຮອດບ້ານໃໝ່ ບ້ານກະດໍ. ຊາວບ້ານຢູ່ລ່ອງຕາມເຊບັງເຫງນີ້ ຫາຢູ່ຫາກິນຕາມຫ້ວຍໜອງຄອງບຶງນະ ເກັບຫອຍຫາປາ ມັນຄືສາຍເລືອດຂອງຊາວບ້ານ ຂອງຄົນທີ່ອາໄສຢູ່ເຂດພູດອຍ. ເຫັນບໍ່ ທຳມະຊາດງາມເດ້ພີ່ນ້ອງເອີຍ. ໂອ້ໂຫ ຕາເວັນສ່ອງຢູ່ນີ້ໂລດນີ້ ລົດໄຖກຳລັງມາແຕ່ນານີ້ ເຂົາມາແຕ່ເຮັດເສຫຍ້າໄຮ່ແຫຼະ. ລະດູການນີ້ຄືລະດູການທີ່ກຳລັງເສຫຍ້າໄຮ່. ປໍໂຕ ທຳມະຊາດນີ້ເລິກອີ່ຫຼີ ງົດງາມຂະໜາດເລີຍພີ່ນ້ອງ. ອັນນີ້ເປັນເພງຍາມແລງນະ ຄັນຍາມເຊົ້າງາມກວ່ານີ້. ເສັ້ນທາງຊ່ວງນີ້ສະດວກສະບາຍນະ ບ່ອນເລີມັນເປັນໂບກເປັນໜອງ ເຂົາເຈົ້າກໍມີລົດເຂົາເຈົ້າມາຈົກຖົມເພື່ອໄປມາໄດ້ຊ່ວງໄລຍະໜຶ່ງ. ຖ້າຝົນລົງແຮງອີ່ຫຼີແລ້ວກໍພົບກັບຂີ້ຕົມຄືເກົ່າ. ຜູ້ເລີຍຈະມາແຖວນີ້ກໍລຸຍຂີ້ຕົມ. ອ້າວ ເລີ່ມຮ້ອນແລ້ວໃດ໋. ນີ້ແຫຼະເຂົາເອີ້ນວ່າດິນແດນບ້ານວັງໂມງ. ຊີ້ແຫຼະ ຄົນກຳລັງເມືອແຕ່ໄຮ່ແຕ່ນາທຸກຄົນ. ຢູ່ນີ້ມີຢູ່ຫ້າຫຼັງຄາເຮືອນ. ບ້ານຫ້າຫຼັງ. ຫ້າຫຼັງຄາ. ແຕ່ຕາບັດ ໂອ້ ເອີ ຈັດຈ້ອຍ. ມາຮອດແລ້ວ ບ້ານລຶກລັບ ມີສັນຍານໂທລະສັບ ມີໄຟຟ້າໃຊ້. ໂອ້ໂຫ ມາມື້ນີ້ມີໃບໜ້າອັນໃໝ່. ອອກມາໄດ້ເມື່ອຍແກ ເຮັດອັນນີ້ບໍ່? ສັກໄຮ່. ເອີ ແລ້ວແຫຼະ. ໂອ້ ໄດ້ເພິ່ນລະເດ້ ໄປສັກໄຮ່ນີ້ເດ້ ໄດ້ເພິ່ນເລີໄປກິນ. ເມື່ອປີນີ້ຝົນມັນໄມ່ຕົກ ກໍເລີຍໄດ້ສັກຊ້າ. ໂອ້ ປະເລີຍ. ເອົາ ເຮັດໄຮ່ຢູ່ຊິເລີປີນີ້. ອໍ ຄືໄປເຮັດໄກເນາະ. ເອົາ ມາແຕ່ໄຮ່ແຕ່ສວນ ມາແຕ່ນາພີ່ນ້ອງ. ໂອ້ ສຽງໂກໂລໂງ. ໂອ້ ມາປີນີ້ມີໃບໜ້າອັນໃໝ່. ມາແຕ່ເກົ່າບໍ່ເຫັນໄດ້ນຳ ມານີ້ ມາປີນີ້ໄດ້ແລ້ວ ໄດ້ນຳແລ້ວ. ບໍ່ໄດ້ອາບແລ້ວຢູ່ພຸ້ນເນາະ ມາອາບຢູ່ພີ້ລະບາດນີ້. ອາບຢູ່ນີ້ແຫຼະ ສະບາຍ ສະບາຍເລີຍ. ຫາກໍໄດ້ນະ. ໄດ້ປີນີ້ບໍ່? 3 ເດືອນນີ້ແຫຼະ. ອໍ 3 ເດືອນ ໃໝ່ໆຢູ່ເນາະ. ໂອ້ຍ ຊີ້ແຫຼະ ສະດວກສະບາຍໃນການຊົມໃຊ້. ໂຄງການເຈາະເຮືອນເນາະ ເປັນທຶນຂອງລັດ ຂອງໂຄງການເນາະ. ໂຄງການຊ່ວຍ ໂຄງການຊ່ວຍເຫຼືອ ປັບປຸງຄຸນນະພາບຊີວິດຂອງຊຸມຊົນໃນຊົນນະບົດ. ດົນແລ້ວບໍ່ເຫັນມາຫົວໜ້ານີ້ເນາະ. ດົນແລ້ວເນາະ ເປັນປີແລ້ວເນາະ. ໂອ້ ເກີບໝູ່ກະໝໍເນາະ. ໂອ້ ແລ້ວເຮືອນບໍ່? ແລ້ວແລ້ວ. ເຮົາເຫັນໃຫຍ່ໃນເຮືອນເຈົ້າ. ບໍ່ໃຫຍ່ ພໍດີຢູ່ ພໍດີຢູ່ ບໍ່ໃຫຍ່ປານໃດ. ໂທ້ ໂອ້. ໂອ້ ຍະ ໂຕນີ້ນີ້ປະແລ້ວນີ້ເນາະ. ປະແລ້ວມັນ ມັນເພແລ້ວ. ແຕ່ເກົ່ານີ້ໃສ່ເຮືອໄປຫາປາ ໄປອັນ ຫາມໂຮຍ ໄປແກ່ເຂົ້າແກ່ ເພິ່ນເລີຍແກ່ເຂົ້າໄຮ່ມາເຮືອນກໍໃຊ້ໂຕນີ້ໃນແຕ່ເກົ່າ ຕອນນີ້ປະແລ້ວ. ອໍ ນີ້ເດ້ ຄົກເພິ່ນນີ້ເຮັດໃໝ່ໆເດ້ ໂຕນີ້ມີທັນແລ້ວເດ້ນີ້. ບ້ານນີ້ຍັງມີໄຟຟ້າ ສະນັ້ນກໍຕ້ອງໄດ້ຕຳຄົກດ້ວຍມື. ນີ້ ເຂົາເຈົ້າຍັງຕຳຢູ່ເດ້ ຍັງຕຳເຂົ້າດ້ວຍມື. ມີໄຟຟ້າໃຊ້ ແລ້ວກໍມີສັນຍານໂທລະສັບໝູ່ບ້ານນີ້. ແຕ່ຊິເລີມາເປັນບ້ານເກົ່າບ້ານແກ່ບ້ານດັ້ງເດີມ. ໂອ້ ສັງເກດເບິ່ງຕົ້ນໄມ້ ໄດ້ຫຼາຍຟ້າຫຼາຍປີແລ້ວ ແຕ່ເຂົາເຈົ້າກໍມີເຮືອນແປ້ນຢູ່ນະ ເພາະວ່າໄມ້ຫຼາຍແຖວນີ້ ມີໄມ້ປຸກສ້າງຫຼາຍແລ້ວ ສະດວກສະບາຍໃນການເອົາມາເຮັດສ້າງເປັນບ້ານເຮືອນ. ນີ້ ເຂົາເຈົ້າກໍເທ ເພາະວ່າມັນເຄີເຊເບິ່ງເຮງ ແລ້ວເອົາຫີນເອົາຊາຍຂຶ້ນມາງ່າຍນະ. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້າ. ພຸ້ນ ຕັດ ຈູ່ແຕ່ສະໄລແບະກັນໃນອັນບາດນີ້ ເອົາເຈາະປ່ອງນັ້ນ. ໂອ້ ຊິປູກໝາກຕົ້ນນີ້ໄດ໋ບາດນີ້ໄດ໋. ເຈາະປ່ອງອັນດູ ອໍ ເຈາະທາງໃນ ເຈາະດົງໃນຕົບເນາະ. ເອົາ ມາແຕ່ໄຮ່ແລ້ວຍັງບໍ່ໄດ້ພັກຜ່ອນ ຍັງບໍ່ທັນອາບນ້ຳເດ້. ຕັດແນວພັນມັນຕົ້ນ ຍັງເວັ້ນຢູ່ເນາະ ໜຶ່ງເປືອງເນາະ. ໜຶ່ງເປືອງ ໜຶ່ງເປືອງເດ້ ມັນຍັງ ມັນຍັງເວັ້ນຢູ່ ອີ່ແມ່ເພິ່ນກໍເລີຍຕັດເອົາມັນຕົ້ນນີ້ຊະກ່ອນ. ນີ້ກະລະກອງຢໍ ອັນມັນຕົ້ນໃຫ້ຈ້ານະ ມັນຕົ້ນໃຫ້ເຈະຈ້າ. ອໍ ມັນຕົ້ນໃຫ້ກິນທຳມະດາເນາະ. ເອົາໃຫ້ໝູກິນນຳ. ໃຫ້ໝູໃຫ້ໝາເອີຍ. ໂອ້ ໃຫ້ໝູໃຫ້ໝາຕົ້ມ ໃຫ້ໄກ່ກິນນຳແດ່. ບາງເທື່ອມັນອາຫານທີ່ເຮົາເກືອໄກ່ມີພໍ ກໍເຂົາເຈົ້າກໍຕັດໄປຂຸດເອົາມັນຕົ້ນມາ ແລ້ວກໍຝານ ຝານໃຫ້ໄກ່ກິນ ເປັນອາຫານສັດທີ່ຄັກທີ່ສຸດແຫຼະ. ຕຸ້ຍພີມີແຮງລະໄກ່ກໍໄດ້ ໝູກິນກໍໝູຕຸ້ຍ. ເພິ່ນຊິປຸຢູ່ພຸ້ນໄດ໋ ສວນເພິ່ນແຄມບ້ານນີ້ໂລດ ກໍມີໄດ້ໄກ່. ໝູເຂົາເຈົ້າລ້ຽງໝູຢູ່ບ້ານນີ້ນີ້ ເຂົາເຈົ້າເຮັດຄອກໄວ້ໄດ໋. ອັນທີໜຶ່ງກໍຄືມີເຮີມັນໄປກິນທົ່ວທີບທົ່ວແດນນະ ດຽວມັນຊິຕິດເຊື້ອພະຍາດ ແລ້ວມັນຊິຕາຍຫ່າຕາຍພາກ ເຂົາເຈົ້າກໍຂັງໄວ້ນີ້ກໍປອດໄພດີໄດ໋. ນີ້ ເຂົາເຈົ້າເຮັດອັນຫຼັງຄາໄວ້ເຮີຄັກແນ່ສຳລັບງູ ຊົນຝົນຊົນແດດ ຫຼັກໆກໍຄືຊົນຝົນນັ້ນແຫຼະ. ຍາມຟ້າລົມຝົນຕົກມາ ງູມັນກໍຈະໄດ້ເຂົ້າມາຢູ່ໃນຫັ້ນ. ເອົາ ໃນເມື່ອເຮົາລ້ຽງມັນແລ້ວ ກໍຕ້ອງໄດ້ບົວລະບັດຮັກສາມັນ. ງູກໍມີແຕ່ໂຕພີໆຕຸ້ຍໆທັງນັ້ນເລີຍ ສ່ຳງູເຖິກເລີຍນະ. ຕົ້ມຫຍັງອັນນີ້? ໄດ້ກິນໜໍ່ໄມ້ນະ ຈ້າບັ້ງແລ້ວປານໃດເນາະ. ໂອ້ ຢູ່ບ້ານເຮົາຍັງບໍ່ໄດ້ມີບັ້ງໄດ໋ ບ້ານເຮົາໄດ໋. ໂອ້ໂຫ ໜໍ່ໄມ້ ອັນນີ້ໜໍ່ໄມ້ ໜໍ່ໄມ້ໄຜ່ປ່າ ອາຫານຫຼັກໆ ອາຫານແຊບບ້ານເຮົາ. ໂຕນີ້ນີ້ເອົາໄວ້ປຸເດ້ໂຕນີ້. ເລີະກະ ເລີະ. ປ້າໂທ້ ອອກມາເອີມາເຕັມ ເຕັມກະພ້າ. ເອົາ ກຳລັງເລີ່ມມາແຕ່ໄຮ່ແຕ່ນາ. ທາງພຸ້ນກໍຄືກັນ ລູມມາແຕ່ໄຮ່ແຕ່ນາແຊວໆແລ້ວ. ເຂົາເຈົ້າກຳລັງເລີ່ມສັກໄຮ່ ມີທັນແລ້ວ ເອົາແຮງກັນ ຜູ້ໄປຜູ້ມາ. ມື້ເຊົ້າກໍໄປ ຂີ່ລົດໄຖໄປ ຕອນແລງໆກໍລູມມາ ກຳລັງຂຸ້ນຂ້ຽວສັກເຂົ້າໄຮ່ໃຫ້ມັນແລ້ວນະ. ໂອ້ ຄັກ ລົດເຂົາ. ບັນຍາກາດຍາມແລງກໍຊິປະມານນີ້ທຸກຄົນ ໃນໝູ່ບ້ານຊົນນະບົດ. ເບິ່ງດູແນວພັນເຂົາເຈົ້ານີ້ ອັນນີ້ຈະເປັນແນວພັນມະອຶທີ່ເຂົາເຈົ້າປຸໃສ່ໄຮ່ນະ ປຸໃສ່ສວນ ຕາມຊານເຊບັງເຮງຫຼາຍໆນະ. ເຂົາເຈົ້າເອົາໄວ້ກິນ ເອົາໄວ້ແຕ່ງປຸງແຕ່ງເປັນອາຫານ ໃນມັນກໍເອົາໄວ້ປຸຕໍ່ເລີຍ. ອັນນີ້ຄືຄວາມດຸໝັ່ນຂອງຊາວບ້ານ. ຊ່ວງນີ້ເຂົາໃຊ້ໄຟພຸ້ນ ນີ້ໄຟເຂົາເຈົ້າ ໄຟຟ້າເຂົາເຈົ້າເດ້ນີ້. ອັນນີ້ຄືໄຟຟ້າເຂົາເຈົ້າ ເຂົາເຈົ້າຈະຕໍ່ກັນໄປພຸ້ນ ຢູ່ເທິງຈະມີໝໍ້ໄຟ ໝໍ້ເກັບແບັດເຕີຣີຢູ່ເທິງຫັ້ນນະ. ຍາມແດດໆກະໄດ້ໄຕ້ ຖ້າວ່າເມື່ອເລີ່ມມັນຝົນຕົກກະໄຟກະມີແຫ້ງໄປເລີຍ. ກະຕະຫຍັງນີ້? ໝາກເຫັດ ໝາກເຜັດ ເຕັມເລີຍ. ໝາກເຜັດນີ້ປ່ຽວເດ້ ປ່ຽວ. ໂອ້ ໝາກເຜັດ ໝາກເຜັດລະຄືປ່ຽວ. ເອົາ ປັບປຸງໃບໜ້າອັນໃໝ່ເບິດລະ. ໃນເມື່ອກ່ອນຈະມີນ້ຳສ້າງຢູ່ຫັ້ນ ຜູ້ບາງຄົນກໍມາໃສ່ນ້ຳສ້າງໂລມນີ້ ຜູ້ບາງຄົນກໍໄປໂຍກເອົາ. ນ້ຳສ້າງນີ້ເປັນນ້ຳສ້າງບູຮານ ນ້ຳສ້າງໃນສະໄໝແຕ່ກີ້ແຫຼະ. ຜູ້ ປາດໂທ້ ມະອືນີ້ຫຼາຍອີ່ຫຼີເດ້. ໜຶ່ງພອຍເສຍຢັດເດີ ຣຽບໜຶ່ງ. ອໍ ພໍ່ຍິງຊ່າງ ເມື່ອຍແລ້ວເນາະ ເຖົ້າແລ້ວ. ໃຫ້ລູກຫຼານຕັກເນີ. ອໍ ນີ້ນ້ຳສ້າງເພິ່ນ ນ້ຳສ້າງໂບລານ. ໂອ້ ສະແລດເດີກະໝໍ້ໃນເຮີມ. ອໍ ລູກຊາຍເຈົ້າເຮັດເອງອັນນີ້. ເຮັດແລ້ວກະ ແລ້ວເຂົາເຈົ້າເອົາທໍ່ນີ້ລົງ. ທໍ່ນີ້ຄວາມໜາສຸດອັນຫວຽດນາມເພິ່ນເອົາມາໃຊ້. ເວດເດກັບບ້ານຊາຍແດນ ບ້ານຈຽງຕູບນະ ຂ້ອຍໄປເດ້ ຄ້າຍໆຄືກັນ. ອັນນີ້ກະນຳມາແຕ່ເຄື່ອງອາໄຫຼ່ລົດປະມານນີ້ ແຕ່ຍຸກສົງຄາມມາເພິ່ນເຮັດນີ້ ໄປຈອດ. ໂອ້ ໄອເດຍຂອງເຂົາເຈົ້າ. ແຕ່ວ່າບ້ານເຮົາແຕ່ເກົ່າລະເຂົາເຈົ້າໃຊ້ໄມ້ຂໍເກາະເອົາ. ແຕ່ເຂົາເຈົ້າໂຕນີ້ນີ້ ເຂົາເຈົ້າໃຊ້ອັນເຊາະໂຕນີ້ດຶງຂຶ້ນມາ. ເອົາ ກະຕັກນ້ຳອາບນ້ຳໄດ້ສະບາຍ. ຊ່ວງເວລາກ່ອນໆທີ່ບໍ່ທັນມີນ້ຳຍົກນະ ເຂົາເຈົ້າຕັກຢູ່ນີ້ລະເບິດບ້ານ ແຍະຕັງວີນ ຕັງໃນເນາະ. ອັນນີ້ຄືຫາງໝູ ແຕ່ວ່າແຖວບ້ານເຮົາມີເຫັນລະຫາງໝູ ສ່ວນຫຼາຍເຂົາໃຊ້ຕີນລົດ ແຕ່ເຮົາມາຢູ່ໃນນີ້ຍັງເຫັນຢູ່ຕີນ ເຂົາເຈົ້າໃຊ້ຫາງໝູແບບບູຮານເລີຍ ແບບໃນສະໄໝເມື່ອກ່ອນລະ. ສະໄໝເມື່ອກ່ອນລະເຂົາເຈາະເອົາໄມ້ເປັນລຳ ອັນນີ້ເຂົາເອົາແປ້ນເອົາ. ອັນນີ້ຄືຕົ້ມຄວັນຕວດໆ ອັນນີ້ຄືຕົ້ມ ອັນນັ້ນລຳກ້ວຍປ່າ ຫຼືຈະເປັນກົກບອນປະມານນີ້ ເຂົາເຈົ້າເອົາມາຊອຍໃຫ້ໝູກິນ ລ້ຽງໝູ ລ້ຽງເປັດ ລ້ຽງໄກ່ຕາມນີ້ແຫຼະ ຕາມສະພາບແວດລ້ອມທຸກຄົນ. ໄຫ ຟືນກໍຟືນມາຈາກໄຮ່ ນີ້ເດ້. ໝູເຂົາເຈົ້າກໍສ່ຳນີ້ເດ້ ລ້ຽງລູກມັນ ລ້ຽງແມ່ມັນເພື່ອເອົາລູກມັນ. ເອົາ ບ້ານນີ້ກໍມີຫຼາຍ 15 ຫຼັງຄາເຮືອນທຸກຄົນ ເປັນໝູ່ບ້ານນ້ອຍໆ ຕັ້ງຢູ່ແຄມເຊບັງເຫງເດ້ ສານເຊບັງເຫງຕົວລົງຫັ້ນ. ຢູ່ນີ້ຈະເປັນໄຮ່ຂອງຊາວບ້ານໝົດນະ ລົງໄປລຸ່ມນີ້ ຕິດແປະກັບແມ່ນ້ຳເຊບັງເຫງ ກໍບ່ອນຫາປາຫາຢູ່ຫາກິນ ໃຫ້ເຫັນແຕ່ມອງ ເຮົາມານີ້ເຫັນມອງຍ້າຍໄປ ສະດວກສະບາຍໃນການຫາປູຫາປາ. ຖ້າເຮົາມານີ້ອີກ 2 ເດືອນຕໍ່ໜ້າໄປນີ້ ເຂົາເຈົ້າກໍເຮັດໜໍ່ໄມ້ແຫ້ງແຖວນີ້ ຫາໜໍ່ໄມ້ແຫ້ງມາຜ່າ ຜ່າຕົ້ມ ແລ້ວກໍຜ່າມາຕາກແຫ້ງ ແລ້ວກໍຂາຍໃຫ້ພໍ່ຄ້າຊາວຂາຍເຮົາ ພໍ່ຄ້າຫວຽດນາມເດ້ ເຂົາເຈົ້າກໍຄ່ອຍອັບເດດເຮືອນຂຶ້ນໄປເລື້ອຍໆເດ້. ໂອ້ ຄັກໄດ໋ ເຮືອນເຂົາເຈົ້າກໍໄດ້. ມານັ່ງເຮັດຢູ່ພີ້ເນາະ ຕະກູຕະປານໃດເລີຍລະປຶກ. ເຮັດຫຍັງອັນນີ້? ຮະ? ເຮັດແຫວ. ໂອ້ ແຫວໄກ່ ແຫວອາລິກບໍ່? ບໍ່ ແຫວ ແຫວໜູ. ໜູ. ໂອ້ ໜູກັດ ໜູກັດເຂົ້າກິນເຂົ້າ. ໄກ່ ໄກ່ປ່ານຳ. ເອົາ ເຮັດຄັກໆ. ແຕ່ກ່ອນເຮັດເຮືອນຢູ່ນີ້ເດ້ນີ້ເນາະ. ອໍ ມ້າງເຮືອນໄປແລ້ວຍັງແຕ່ຫົວຄັນໄດນີ້. ເຂົາຍ້າຍໃຫ້ບ້ານ ບ້ານລະກວນ. ອໍ ຍ້າຍໄປຢູ່ບ້ານລອງກົນ. ແຕ່ກີ້ນ້ຳຖ້ວມແລ້ວຢູ່ພີ້ເນາະ. ອໍ ເປົ້າໝາຍເພິ່ນກໍຊິເຮັດແຫວນະ. ໃຊ້ເຮືອ ໃຊ້ເຮືອແຫຼະ. ພື້ນທີ່ແຖວນີ້ມັນຕ່ຳ ຕ່ຳຕິດກັບເຊບັງເຫງຢູ່ນີ້ ເຊບັງເຫງຢູ່ລຸ່ມນີ້ນະ ເລາະໄປຕາມພູນີ້ແຫຼະ ຈະເປັນນ້ຳເຊບັງເຫງ ແມ່ນ້ຳທີ່ກວ້າງໃຫຍ່ແຫຼະ. ໄຫຼຕົກສູ່ແມ່ນ້ຳຂອງຢູ່ເມືອງສອງຄອນ. ເອົາ ພູມປັນຍາຊາວບ້ານ ເຮັດແນວໃດຊິໄດ້ກິນໜູ ຖານະເບືອນຈາກະໄນເນາະ. ເອົາ ຜະລິດອຸປະກອນ. ໝູ່ບ້ານນີ້ເປັນໝູ່ບ້ານທີ່ນ້ອຍໆນະ ໝູ່ບ້ານນ້ອຍແຕ່ສັດລ້ຽງຫຼາຍ ໂດຍສະເພາະຄືງົວນີ້. ຍາມແລງມາເຮົາໄດ້ຍິນສຽງມັນກໍໂລງງົວນີ້ດັງຄັບປ່າເລີຍແຖວນີ້. ອັນນີ້ຄືມັນຍັງບໍ່ທັນມາເບິດໃດ ມັນກຳລັງລຸກມາ. ສ່ວນຫຼາຍເຂົາປ່ອຍຄືມັນໄປຫາກິນຕາມທຳມະຊາດ ຢູ່ແມ່ນ້ຳເຊບັງເຫງ ເລາະໄປຕາມຊານເຊບັງເຫງນີ້ແຫຼະ. ສະນັ້ນງົວແຖວນີ້ມັນຈະຕຸ້ຍຈະພີດີນະ. ອັນນີ້ຄືເສດຖະກິດຫຼັກໆຂອງຊາວບ້ານທຸກຄົນ. ນີ້ຂອບເຂດບໍລິເວນນີ້ຈະເປັນບ້ານເກົ່າເຂົາເບິດແຫຼະ ບ້ານເກົ່າບ້ານແກ່ບ້ານດັ້ງເດີມໃນແຕ່ກີ້. ໃນມື້ກ່ອນນະ ເສັ້ນທາງລົດກໍໄປຕາມແຄມເຊບັງເຫງນີ້ນະ ຈະບໍ່ໄດ້ມີເສັ້ນທາງແຕ່ກີ້. ສະໄໝໃນແຕ່ກີ້ລະ ຜູ້ເລີເປັນນາຍຄູກໍໄດ້ຍ່າງເລາະເຊບັງເຫງນີ້ມາໄດ໋. ພຸ້ນແຫຼະ ຍ່າງມາທາງຊຽງຫົມພຸ້ນ ໄກໄດ໋ ໃຊ້ເວລານີ້ກໍປະມານ 4-5 ມື້ເພື່ອຈະຮອດເຂດນີ້. ແຕ່ເກົ່າໄປຕາມນີ້ແຫຼະ ລົງໄປລຸ່ມນີ້ຈະເປັນໄຮ່ຂອງຊາວບ້ານທັງນັ້ນເລີຍ ເປັນບໍລິເວນທີ່ກວ້າງຂວາງເລີຍພຸ້ນ. ຕິດແປະກັບພູຄືເຊບັງເຫງເລີຍ. ແລະມາທາງເມືອງນີ້ກໍຕິດກັບໜ້າຜາ ກໍເປັນສະຖານທີ່ທີ່ງາມທຸກຄົນ ເປັນບ້ານທີ່ຕັ້ງຢູ່ໃນຂຸມເລີຍ. ເອົາ ມື້ນີ້ພາທຸກຄົນມາທ່ຽວຊົມເບິ່ງວິວທຳມະຊາດຢູ່ເຂດບ້ານວັງໂມງພຸ້ນນະ. ໃຫ້ທຸກຄົນສັງເກດເບິ່ງໜ້າຜາໂຕນີ້ ມັນກໍຈະຍາວໄປເລື້ອຍໆ. ໂຕນີ້ແຫຼະເຂົາເອີ້ນວ່າມັນເປັນຜາບັງນະ. ຄັນມີພູໜ້ອຍນີ້ຈະສາມາດສ່ອງເຫັນຮອດບ້ານສະປອງໄດ້ ພູໜ້ອຍນີ້. ອັນນີ້ພູໂຕນີ້ຂັ້ນກາງ ພູໂຕນີ້ບັງ ສະນັ້ນເຂົາຈຶ່ງເອີ້ນວ່າຜາບັງນະ. ສອງຟາກທາງ ບ້ານນີ້ຕັ້ງຢູ່ກາງເຄິ່ງນີ້ ຕາມແລວນີ້ເລີຍນະ. ບ້ານວັງໂມງຢູ່ຈຸດນີ້ທຸກຄົນ ເຊິງໜ້າຜາໂຕຄົດໆນີ້ນະ. ແລະຢູ່ເບື້ອງນີ້ກໍຈະເປັນເຊບັງເຫງເດ້ ແມ່ນ້ຳເຊບັງເຫງຕາມນີ້ແຫຼະ. ເຮົາຕົງໆຂຶ້ນໄປພຸ້ນຈະມີບ້ານນາ ບ້ານວັງໂມງຂຶ້ນໄປ ບ້ານລັງກົນ ບ້ານນາ ບ້ານສົບລູ ບ້ານກອກ ບ້ານລາກ ບ້ານຈຽງຕູບ ແລ້ວກໍໄປເຊີກະປາຍຫວຽດນາມນະ. ລອງໄປຕາມພູ ພູນີ້ກໍຈະຍາວຢຽດໄປຈົນຮອດຫວຽດນາມເລີຍນະ ຮອດຕາແສງກະປາຍພຸ້ນແຫຼະ ເມືອງເຫິງຫວາ ແຂວງກວາງຈີທຸກຄົນນະ. ກໍເປັນປ່າທີ່ມີຕົ້ນໄມ້ກໍມີເຍີະ ແລ້ວກໍເຕັມໄປດ້ວຍກ້ວຍປ່າ ສ່ວນຫຼາຍເປັນໄມ້ທີ່ ເພາະວ່າມັນປົ່ງຕາມລືບຫີນ ຫີນໜາມໜໍ່ຫັ້ນແຫຼະ. ໃນການຊອກຢູ່ຫາກິນກະຍ່າງປ່ານີ້ກະ ຖ້າວ່າຜູ້ເລີມີຖະໜັດປ່າເຂດນີ້ກໍຈະຫຼົງ ຫຼົງກະເຮົາຄອຍເບິ່ງໝູ່ບ້ານເຫັນຢູ່ ເພາະວ່າມັນສູງ ເຮົາຂຶ້ນໄປຈຸດສູງແລ້ວກະໄປມາຮອດເຮືອນໄດ້ຢູ່ນະ. ແຕ່ວ່າຖ້າວ່າເຮົາໄປນີ້ມັນມີຂີ້ຫີນຫຼາຍ ມັນເປັນຖ້ຳເປັນ ໄປມາຍາກນະ. ສ່ວນຫຼາຍຜູ້ຄົນກໍບໍ່ໄດ້ຂຶ້ນໄປຮອດພຸ້ນ ສ່ວນຫຼາຍເຂົາໄປຫາຢູ່ຫາກິນກໍຫາຕາມບ່ອນຕ່ຳໆນີ້ ຕາມແຄມເຊນະ. ເອົາ ມາເບິ່ງບໍລິເວນໄຮ່ຂອງຊາວບ້ານ ມີສອງເຈົ້າສາມເຈົ້າໄດ໋ ເຂົາເຮັດເຊີອັນນີ້ນະ. ສົມມຸດເຊີປີນີ້ຖາງໄຮ່ໂຕນີ້ແລ້ວ ແລະປີຕໍ່ໄປເຂົາເຈົ້າຈະໄປຖາງຢູ່ບ່ອນໃໝ່ອີກ ແຕ່ວ່າຢູ່ໃນຊານເຊບັງເຫງຄືເກົ່າ ແຕ່ແຄມເຊບັງເຫງນີ້ແຫຼະ. ຖ້າວ່າມີນ້ຳເນາະ ຖ້າວ່າມີນ້ຳນີ້ ມີທຶນມີຮອນນີ້ ດຸດໃຫ້ມັນເພງ ແປງໃຫ້ມັນເພງແຫຼະ ອັດນ້ຳເຂົ້າມາ ອັດນ້ຳເຂົ້າມານີ້ກາຍເປັນທົ່ງນາເບິດແຖວນີ້. ຊາວບ້ານນີ້ມີຢູ່ມີກິນ ມີເຂົ້າກິນໄດ໋ ຫຼຸດພົ້ນຈາກການອຶດຫິວໄດ໋ ຖ້າວ່າເຮົາເຮັດໄດ້. ແຕ່ວ່າອັນນີ້ກຳລັງຊັບຂອງມັນໜ້ອຍ ຊາວບ້ານນີ້ມີຄວາມສາມາດທີ່ຈະບຸກເບີກເປັນເນື້ອທີ່ນາໄດ້. ສະນັ້ນເຂົາເຈົ້າກໍເລີຍຈຳເປັນຕ້ອງໄດ້ຖາງໄຮ່ນະ ຖາງແບບນີ້ແຫຼະ ຖາງໄຮ່ເລີນລອຍ. ສ່ວນຫຼາຍກໍເປັນປ່າໄມ້ທີ່ນ້ອຍໆແບບນີ້ນະ ມັນມີຕົ້ນໄມ້ໃຫຍ່ນະ ຕົ້ນໄມ້ໃຫຍ່ຈະພຸ້ນ ຢູ່ພູຫີນພຸ້ນ. ຫຼັງຈາກຊັກເຂົ້າໄຮ່ເສີແລ້ວນີ້ ເຂົ້າກຳລັງງົດງາມນີ້ ແລ້ວໝາກສາລີໝາກແຕງຊະໜ້ອຍ 2-3 ເດືອນຕໍ່ໜ້າໄປນີ້ ໂອ້ໂຫ ຊາວບ້ານນີ້ສ່ຳຊິກິນໝາກແຕງນະ ເຂດນີ້ອຸດົມສົມບູນຫຼາຍນະ. ຕອນນີ້ເຂົ້າມີທັນໄດ້ປົ່ງຍາວນະ ບາງບ່ອນມັນກໍມີອອກຊ້ຳ ເພາະວ່າປີນີ້ມັນແຫ້ງແລ້ງ ກໍໜ້າເຫັນໃຈຂອງຊາວບ້ານຢູ່. ເອົາ ຜູ້ປີໜ້າເຂົາກໍຫຍັບໄປທາງບ່ອນປ່າຮົກໆຫັ້ນ. ເອົາ ວິວທຳມະຊາດຍາມແລງ ຖືວ່າງາມທີ່ສຸດໃນຂົງເຂດນີ້ກໍແມ່ນໝູ່ບ້ານວັງໂມງແຫຼະ. ລົງໄປລຸ່ມນີ້ຈະມີຫາດຊາຍກວ້າງໄດ໋ ບ່ອນຈະຄ່ອຍໄປນອນກໍເພາະບ້ານດອງກັບບ່າວຕຸກວິຖີລາວແມ່ນຢູ່ລຸ່ມພຸ້ນທຸກຄົນ ເປັນຈຸດຊົມວິວອີກອັນໜຶ່ງ. ເນື້ອທີ່ກວ້າງຂວາງ ງາມໂດຍທຳມະຊາດ. ຝີມືໃນການເຮັດເຮືອນຂອງເຂົານີ້ກໍມີທຳມະດາເດ້ນະ ແຕ່ວ່າບໍ່ມີໄຟຟ້າໃຊ້ ແຕ່ເຂົາເຈົ້າກົບໄດ້. ນີ້ມາເບິ່ງເຄື່ອງປັ່ນໄຟເຂົາ ແນວນີ້ໄດ໋. ສີເຂົ້າກໍຢູ່ນີ້ເນາະ. ອໍ ປັ່ນໄຟກໍຢູ່ນີ້ເລີຍແມ່ນບໍ່? ອໍ ຕິດຕັ້ງໄດ້ສອງລະບົບນີ້. ເອົາ ມື້ເລີຈະກົບໄຟ ກະ ເອົາສາຍພານເຊິ່ງນີ້ ນີ້ ຕິດຈັກກະໄດ້ເລີຍເດ້ ປົດສາຍພານຕົວນັ້ນມາເຊິ່ງນີ້ກະເປັນຈັກປັ່ນໄຟ ສາມາດກົບໄມ້ໄດ້ ເບິ່ງໂທລະທັດທີວີໄດ້ສະບາຍ ເປີດຕູ້ຟັງເພງໄດ້ຄືກັນ. ນີ້ຄືຈັກປັ່ນໄຟ ໃນຊົນນະບົດນະ ເວລາມີງານດອງ ສ່ວນຫຼາຍເຂົາໃຊ້ໄດຕົວນີ້ເດ້ ຈັກລົດໄຖແກ່ເອົາ ເປີດຕູ້ເປີດເພງໃນງານດອງທີ່ຊົນນະບົດນະ. ອັນນີ້ຄືນີ້ມີໄຟຟ້າ ບ້ານທີ່ມີໄຟຟ້າເຂົາເຈົ້າຈະຊື້ໄດໄຟຟ້າມາຊື້ຕິດກັບໂຮງສີນ້ອຍນີ້ ອັນນີ້ຈັກ ຕິດຈັກປັ່ນເອົາເລີຍ ສະບາຍ. ກໍມີໄດ້ຕຳແລ້ວ ສະເພາະຜູ້ທີ່ມີເງື່ອນໄຂ. ໂອ້ ອັນຈ້າແຕ່ກະເດິກເນາະ. ຈ້າ ເຮັດໄດ້ເຂົາ. ເຮົາຄິດວ່າກິນ ມີແຕ່ໝູກັບຄົນກິນ. ເອົາ ອາຫານໂງ່ ໃຫ້ມັນຄຸ້ນເຄີຍກັບເຈົ້າຂອງ. ເວລາທີ່ຝົນຕົກນະ ເຂົາເຈົ້າຈະໂຕ່ງເອົານ້ຳລົງມານີ້ ເກັບຮັກສາໄວ້ຢູ່ນີ້ ພໍໄດ້ລ້າງຖ້ວຍລ້າງໂບ່ງ ລ້າງຜັກ. ອໍ ໂອ້ ຕາບັງໂຄນຳເນາະ. ເຮັດແຕ່ຮູປີ ຕາເດາະ ຍົວ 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 ຍົວປະເຈິງເປັນເດາະ. ຊື້ແລ້ວ. ໄດ້ໂລເທົ່າໃດແລ້ວທຳອິດ? ໂລລະແສນ. ນີ້ເດ້ ເລີ່ມເຮັດໜໍ່ໄມ້ແຫ້ງແລ້ວ. ອັນນີ້ຈະເປັນໜໍ່ໄມ້ພາຍປ່າທັງມັນເລີຍ ພາສາບຣູເອີ້ນອາບັງສະຣັງເລີຍເນາະ. ອັນນັ້ນກໍຕົ້ມໜໍ່ໄມ້ຄືກັນບໍ່ ໃນໝໍ້ນະ? ນີ້ເຕັມກະພາເລີຍ. ບ້ານບາງໂມງເປັນບ້ານທີ່ມີໜໍ່ໄມ້ຫຼາຍ ເພາະວ່າໜໍ່ໄມ້ນີ້ຕາມແຄມເຊບັງເຮງ ຕົ້ມພໍດີໝາດໆ ມີແຕ່ຕົ້ມສຸກໄດ໋. ຕົ້ມສຸກນີ້ມັນຊິເສຍລົດຊາດ ເພາະວ່າເຂົາຂາຍເຮົາຮ້ານອາຫານ. ຕົວນີ້ເລີ່ມແຫ້ງແລ້ວ ກຳມະຄິດພ້ອມ ພຸ້ນ. ອ້າວ ຈັ່ງຊີ້ແຫຼະ ໃນເວລາດັງໄຟຕົ້ມໜໍ່ໄມ້ນະ ເຂົາເຈົ້າຈະດັງຢູ່ເຕີບ່ອນຍ່າງນີ້ ເພາະວ່າອາໄສຄວາມຮ້ອນມັນສົ່ງຂຶ້ນ ເຮັດໃຫ້ໜໍ່ໄມ້ນີ້ແຫ້ງໄວ. ນີ້ ຜູ້ບາງຄົນອອກໄປດັງຢູ່ເນາະ. ອັນນີ້ຄືໝູ່ບ້ານລຶກລັບອີກແຫ່ງໜຶ່ງ ເປັນເລີຈະເອີ້ນລຶກລັບ ເພາະວ່າມັນເຮົາມາຢູ່ເນີພີ້ແຫຼະ ເສັ້ນທາງກະຫຍາບມາຫຍາບມາ ເລາະໄປຕາມເຊບັງເຮງ ແຄມເຊບັງເຮງລະ ກະເປັນໝູ່ບ້ານທີ່ຜູ້ຄົນມີແຕ່ຄອຍເຮົາມາດອກ. ສ່ວນຫຼາຍເຂົາໄປ ເຂົາເຈົ້າມາກໍຮອດແຕ່ບ້ານນາ ເພາະວ່າບ້ານນານີ້ເປັນບ້ານທີ່ໃຫຍ່ເດ້ ບ້ານນາ. ບ້ານນາຂ້ອຍເຄີຍມາສອນໃນ 2 ປີກ່ອນໆ ແຕ່ປັດຈຸບັນນີ້ຂ້ອຍບໍ່ໄດ້ມາສອນຢູ່ນີ້ແລ້ວນະ ຍົກຍ້າຍໄປຢູ່ບ່ອນໃໝ່ທຸກຄົນເອີຍ ເປັນຄູຜູ້ໃໝ່ມາສອນນະ ກັບຊ່ຳບ້ານເກົ່າຂ້ອຍນະ ເພາະວ່າເຄີຍຢູ່ນີ້ 2 ປີນະ ກໍເຮັດໃຫ້ໄດ້ລຶ້ງຍາດຕິພີ່ນ້ອງ ມີອ້າຍຮັກອ້າຍແພງ ລຶ້ງເຄີຍກັນຫຼາຍ ຄິດຮອດຄິດເຖິງ ກໍເລີຍໄດ້ໂຫດລາວຕ່າວຄືນມາຢ້ຽມຢາມທັກທາຍກັນນະ ກໍເປັນເລື່ອງປົກກະຕິຂອງຄົນເຮົາທຸກຄົນເອີຍ. ເອົາ ມາແລ້ວກໍໄດ້ເຫັນວິຖີຊີວິດແບບດັ້ງເດີມຄືເກົ່າທຸກຄົນ ຄືຂ້ອຍຢູ່ຕອນແຕ່ເກົ່າຫັ້ນແຫຼະ ແຕ່ວ່າມາມື້ນີ້ກໍສິ່ງທີ່ໃບໜ້າໃໝ່ ຄືຢູ່ເຂດນັ້ນເຂົາເຈົ້າມີສັນຍານໂທລະສັບນະ ແຕ່ຕອນຂ້ອຍມາທຳອິດຍັງບໍ່ມີ ອັນນັ້ນຄືໃບໜ້າອັນໃໝ່ນະ ແລ້ວກໍເສັ້ນທາງກໍອັບເດດທຸກຄົນ ວິຖີຊີວິດຂອງຄົນກໍມີການປ່ຽນແປງຫຼາຍສິ່ງຫຼາຍຢ່າງ ໂດຍສະເພາະຄືເຂົາເຈົ້າໄດ້ນຳໃຊ້ ໄດ້ມີວິດຖ່າຍນະ ແຕ່ໝູ່ບ້ານນີ້ຍັງບໍ່ມີວິດຖ່າຍນະ ມີຢູ່ 15 ຫຼັງຄາເຮືອນທຸກຄົນນະ ຢູ່ນີ້ ຄຸ້ມຄິມມຸງເມັງແຖວນີ້ມີ 10 ຫຼັງຄາ ແລ້ວກະຍັບໆໄປອີກຈະມີຫ້າຫຼັງຄາເຮືອນແຄມບ້ານພຸ້ນ. ເອົາ ອັນນີ້ມາເອົາມາຝາກພໍ່ແມ່ພີ່ນ້ອງເຮົາ ອາຊີບຫຼັກຂອງຄົນເຂດນີ້ກໍຄືເຮັດໄຮ່ ຄືທຸກຄົນໄດ້ເຫັນລະ ຂ້ອຍພາໄປທີ່ສັນບັງເຮງນະ ແມ່ນແຄມເຊບັງເຮງ ແມ່ນມີແຕ່ໄຮ່ຂອງຊາວບ້ານ ເຂົາເຈົ້າຈະເຮັດຍາວລົງໄປພຸ້ນແຫຼະ ລຸ່ມໆພຸ້ນ ຈະແຄມຮອດເຂດແດນບ້ານກະດໍພຸ້ນແຫຼະນະ. ອັນນັ້ນຄືສະຖານທີ່ທຳການຜະລິດ ຫຼື ສະຖານທີ່ເຮັດໄຮ່ ຄັນມີເຮັດໄຮ່ກໍມີໄດ້ກິນເຂົ້າທຸກຄົນນະ ເພາະວ່າຖ້າຊິເຮັດນານີ້ກໍເປັນໄປບໍ່ໄດ້ ມີນ້ຳຫຼໍ່ລ້ຽງຕົ້ນເຂົ້າ ເຂົ້ານີ້ກໍຊິຕາຍໄປ. ສະນັ້ນເຂົາເຈົ້າກໍເລີຍເລືອກເອົາແນວພັນທີ່ວ່າຢູ່ໄດ້ບົກໄດ້ນະ ທົນທານກັບແດດຫຼາຍໆນະ ທົນທານກັບຝົນ ຝົນຕົກ ແຕ່ວ່າບໍ່ມີນ້ຳອັ່ງທຸກຄົນ. ຖ້າວ່າມີເງື່ອນໄຂ ໄດ້ມີຊົນລະປະທານ ເອົາມາໃຫ້ຊາວບ້ານເຮັດນາໄດ້ນີ້ກໍ ໂອ້ໂຫ ຊາວບ້ານນີ້ຈະຫຼຸດພົ້ນຈາກຄວາມທຸກຍາກໄດ້ນະ ເຂົາເຈົ້າມີເຂົ້າ ຂາຍເຂົ້າກໍໄດ້ ອັນນີ້ພໍໄດ້ກິນທຸກຄົນນະ ເຮັດນາເຮັດໄຮ່ກິນເຂົ້ານີ້ກໍ ຜູ້ບາງຄົນກໍໄດ້ຫຼາຍຮ້ອຍກະສອບ ຖືກຮອດຮ້ອຍກໍມີ ຕ່ຳສຸດກະ 30 ຫຼື 40 ກະສອບນີ້ກະກຸ້ມຢູ່ກຸ້ມກິນນະ. ຄັນມີກຸ່ມ ເຮືອນເລີ່ມມີກຸ່ມ ກໍຈຳເປັນໄດ້ຊອກເອົາເຄື່ອງປ່າຂອງດົງມາຂາຍທຸກຄົນ. ໂດຍສະເພາະຄືແມ່ປ້າຜູ້ໜຶ່ງ ຍາເອີຍຜູ້ໜຶ່ງນີ້ກະກຳລັງຂະໝຸກຂະໝຸ້ນຢູ່ກັບເຮັດໜໍ່ໄມ້ແຫ້ງທຸກຄົນ. ໜໍ່ໄມ້ແຫ້ງກໍເປັນພືດຊະນິດໜຶ່ງທີ່ເກີດຈາກທຳມະຊາດ ຖ້າເຮົາໄມ່ເອົາມັນກໍກາຍເປັນໄໝ ກາຍເປັນໄໝທີ່ແກ່ ແລ້ວກໍກ້າຂຶ້ນມາ ແລ້ວກໍມັນກໍຕາຍໄປຕາມການເວລາຂອງມັນ ຕາຍໄປຕາມອາຍຸການຂອງມັນ. ສະນັ້ນ ຊາວບ້ານນີ້ກໍໄປເອົາມາ ຫັກເອົາໜໍ່ມັນມາ ແລ້ວກໍຕົ້ມຕາກແຫ້ງຂາຍທຸກຄົນເອີຍ. ກິໂລລະ 100,000 ກີບ ກະພໍໄດ້ແກ້ໄຂ ພໍໄດ້ຊື້ເກືອ ຊື້ແປ້ງນົວ ຊື້ໝາກເຜັດ ຊື້ພີ້ເລີ ສິ່ງທີ່ເຮົາມີທຸກຄົນ ຊື້ເຄື່ອງນຸ່ງຂອງຖືໃຫ້ລູກໃຫ້ຫຼານເຮົານະ ກະພໍໄດ້ແກ້ໄຂຊີວິດການເປັນຢູ່ພາຍໃນຄອບຄົວທຸກຄົນນະ. ຄັນມີຫາກັນໄມ່ໄດ້ ເພາະວ່າມີລາຍຮັບແຖວນີ້ ນອກຈາກການຂາຍໜໍ່ໄມ້ແລ້ວ ເຂົາເຈົ້າກໍຍັງຊອກເອົາພີ້ເລີອີກ ຊອກເອົາເຄື່ອງປ່າຂອງດົງທີ່ເປັນຢາພື້ນເມືອງບໍ ຂາຍອອກ ຄືພໍ່ຄ້າຊາວຫວຽດນາມ ເຂົາເຈົ້າສ່ວນຫຼາຍເຂົາມັກຊື້ຮະເອັນດອນຮະພີ້ເລີນະ ເຂົາເຈົ້າຊື້ກັນດີໄດ໋. ເອົາ ນອກຈາກຫັ້ນອີກ ເຮັດພີ້ເລີເດ້ ຄົນເຂດນີ້ກໍຄືລ້ຽງສັດ ຈະເປັນງົວ ເປັນຄວາຍ ເປັນໝູ ເຮັດເປັດໄກ່ ນັບແຕ່ແບ້ນະ ພໍໄດ້ແກ້ໄຂ. ຍາມເຈັບເປັນອື່ນໆມາ ເຂົາຈັບໝູໄປຈ້ຳຜີນະ. ອັນນີ້ຄືປະເພນີ ອັນນີ້ຄືຄວາມເຊື່ອຂອງເຂົາ. ໄດ້ມາແລ້ວກະເລົ່າເລື່ອງສູ່ຟັງທຸກຄົນນະ. ນີ້ຄືຊີວິດການເປັນຢູ່ທີ່ແທ້ຈິງຂອງພີ່ນ້ອງຊົນນະບົດເຮົາ ໂດຍສະເພາະຄືບ້ານວັງໂມ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານຍາຍຫຶນກັບບ້ານນາ ຫ່າງໄກຈາກບ້ານນາມາກະ 4 ຫຼັກ. ເອົາ ສຳລັບວິດີໂອນີ້ກະຄ່ຳແລ້ວທຸກຄົນເດ້ ຊິໄດ້ຂໍໂຈະຄລິບສ່ຳນີ້ກ່ອນ ຊິໄດ້ເດີນທາງເມືອພັກຜ່ອນຢູ່ບ້ານນາ. ພົບກັນໃໝ່ໃນມື້ເຊົ້າພຸ້ນແຫຼະທຸກຄົນ.